whiskey glass where the sins turn mean. Her voice cut sharp like a razor thread. Every word she spoke was painted red. Whispers in red, burning slow. Secrets only the darkness knows. No ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງຂອງໂຄດແທຣບເວີເນາະທຸກຄົນ. ມື້ນີ້ເຮົາຈະພາພີ່ພານ້ອງມາເບິ່ງວິທີການປູກຜັກຂອງເຮົາເນາະ. ຫຼັງຈາກທີ່ເຮົາໄດ້ຮຽນແລ້ວ, ເຮົາກະມີການເອີ້ນວ່າກະເສດທາງຫຼັງໂດມິທໍຣີຂອງເຮົາເນາະ, ຄືທາງຫຼັງບ້ານຫໍພັກຂອງເຮົາ. ເຮົາຈະມີສວນຜັກ ແລະກໍມີສະປາ ແລະກໍມີເຮືອນເຫັດເນາະທຸກຄົນ. ເຮົາປູກເຫັດ ແລະກໍປູກຫຼາຍຢ່າງ. ດຽວມື້ນີ້ເຮົາຈະພາທຸກຄົນມາເບິ່ງວິທີການປູກຜັກ. ໂອ້ ໝາດຳແບລັກບອນເນາະ, ມັນກໍຢຽບຜັກເຮົາຈົນມຸ່ນເນາະທຸກຄົນ. ຕອນນີ້ເຮົາມາເບິ່ງຈານເອເນາະ, ດັອກເຕີເອ ເພິ່ນລົງມາປູກເອງເລີຍໂດຍສະເພາະ. ມື້ນີ້ຜັກຂອງເຮົາກໍງາມໆ ພີ່ນ້ອງເອີຍ. ຫຼັງຈາກທີ່ເຮົາກ້າໄດ້ທິດໜຶ່ງເນາະ, ເຮົາກະມາປູກເນາະທຸກຄົນ. ໃຊ້ເວລາໃນການປູກກະປະມານຢູ່ຊົ່ວໂມງໜຶ່ງເນາະ, ຊົ່ວໂມງປາຍ. ອັນນີ້ ຕອນນີ້ເຮົາກະເລືອກເບ້ຍຜັກທີ່ເຮົາຊິປູກເນາະທຸກຄົນ. ເຮົາຕ້ອງເລືອກເບ້ຍງາມໆທຸກຄົນ ເພື່ອຈະເອີ້ນວ່າປູກມັນ ແລ້ວມັນຊິຈັບໃນດິນ ແລະ ມັນຈະໃຫຍ່ໄວເນາະ, ຈະເລີນເຕີບໂຕໄດ້ໄວ. ຄິດວ່າໃນການປູກຜັກຂອງເຮົານີ້ ເຮົາປູກປະມານເດືອນໜຶ່ງ ເຮົາກະສາມາດໄດ້ ເດືອນປາຍເນາະ ຫຼືວ່າ 2 ເດືອນ ກະສາມາດເກັບຜົນຜະລິດແລ້ວທຸກຄົນ. ດຽວມື້ນີ້ເຮົາກະປູກໃຫ້ທຸກຄົນໄດ້ເຫັນ. ມາ let's go ເລີຍ. ດຽວເຮົາຈະສາທິດໃຫ້ທຸກຄົນໄດ້ເຫັນນຳກັນ. ຖ້າຜູ້ໃດກຳລັງຢາກຈະປູກຜັກ ຫຼືວ່າຢາກລອງ ກະສາມາດເອີ້ນວ່າລອງໄດ້ເນາະທຸກຄົນ. ວິທີປູກມັນກະງ່າຍໆ ຂໍແຕ່ຝຸ່ນມັນພຽງພໍ. ໂອເຄ ຢ່າງນີ້ ດຽວ ຫຼັງຈາກນີ້ເຮົາກະຈະມາໃຊ້ເວລານຳກັນ. ໂອເຄ ຂອບໃຈທ່ານຜູ້ຊົມທີ່ໄດ້ຕິດຕາມເນາະ ໃນຊ່ອງຂອງໂຄດແທຣບເວີ. ດຽວເຮົາຈະມາປູກໃຫ້ທຸກຄົນໄດ້ເຫັນນຳກັນ. ໃນມື້ນີ້ເຮົາກະມີໜານງາມໆ ຕຽມໜານໄວ້ລຽບຮ້ອຍເນາະ, ທັງກ້າ ແລະກະເຮົາກະພາປູກຜັກຫຼາຍຊະນິດເນາະທຸກຄົນ. ໂອເຄ ບາຍບາຍ. Silk and gunpowder. She moves like silk, soft on the skin, but hides a storm that pulls you in. Eyes like daggers, sweet disguise, danger dressed in lullaby. Silk and gunpowder.